ສະບາຍດີ ສະບາຍດີ. ມື້ນີ້ກໍເປັນມື້ວັນພັກຂອງເດັກນ້ອຍພັກໂຮງຮຽນເນາະ, ມັນເປັນໂອກາດດີ ຊິພາໝໍວິວລຽມນີ້ ລູກຊາຍໝໍນີ້ໄປຂີ່ລົດເດີດໄບຫຼິ້ນຢູ່ທາງໄປເທລະມຸກ ລັດໂອຣິກອນ. ພຸ້ນລະ ມຸ່ງໜ້າໄປທາງທະເລພຸ້ນລະ. ຊິເອົາລົດຮອນດ້າຄັນນີ້ໄປທົດລອງເບິ່ງວ່າຈະຂີ່ໄດ້ດີບໍ່ນະ. ກຳລັງໃສ່ບລັອກໄວ້ທັງສອງສາມອັນ. ຂີ່ມັນຈະໂອເຄບໍ່? ມັນພໍຈະຂີ່ໄປເລາະຫຼິ້ນຕາມພູຕາມຜານຳເຂົາເຈົ້າໄດ້ບໍ່? ເຫັນແຕ່ເຂົາເຈົ້າຂີ່ເນາະ. ຊື້ລົດມໍເຕີໄຊ 125 ຮອນດ້ານີ້ ລຸ້ນຄລາສສິກນີ້ ຂີ່ເລາະອ້ອມໂລກຢູ່. ວ້າຍ ເບິ່ງດູວ່າຊິເອົາໄປຂີ່ ລອງເບິ່ງ. ແຕ່ວ່າຂີ່ພຸ້ນນີ້ ພາກມໍເຕີໄຊນີ້ຄົນຫຼາຍໆ ເປັນພັນພຸ້ນນະ. ແຕ່ວ່າມັນມີແຖວນີ້ເປັນຮ້ອຍໆແຖວ, ຖ້າເຮົາບໍ່ມີແມັບນີ້ຫຼົງເລີຍ, ຫຼົງໄປລັດໄປລັດມາຢູ່ຕາມພູນີ້ລະ. ມັນເປັນປະມານມົ້ງ 100 ໄມມົນທົນພຸ້ນແຫຼະ ຄັນຊິເວົ້າຫັ້ນນະ. ດູທາງຂີ່ ມັກເສັ້ນທາງນ້ອຍບໍ ເສັ້ນທາງໃຫຍ່, ມັກຂີ່ເຂົ້າແຖວ ແບບຊອກໜຶ່ງວາໜຶ່ງ ຢູ່ໃນປ່າໃນພູຫັ້ນນະ. ທາງແຖວດີບບໍ ຫຼືແຖວຕື້ນ ແຖວເລິກແຖວຕື້ນ ວ່າເທື່ອໄປມັນມີແບບຍາກແບບງ່າຍເນາະ. ນີ້ມີແຄມປອກແຄມປິງ ມີນ້ຳຢ່າງດີໄດ໋. ຢູ່ແຖວນີ້ມັນມີນ້ຳໃຊ້ ແລ້ວກໍມີແຄມ ມີຫ້ອງນ້ຳຫຼາຍທຸກໆບ່ອນເລີຍ. ຈອດລົດ ແກ່ມໍເຕີໄຊເຂົ້າໄປໂລດ. ໂອ້ຍ ໄປທຸກປີມາໄດ້ 20-30 ປີລະ ຢູ່ແຖວນີ້. ທົ່ວໝົດແລ້ວຢູ່ໃນລັດໂອຣິກອນນີ້. ຢາກວ່າເກືອບຊິທົ່ວຢູ່. ແຕ່ລະພາກວ່າເທື່ອໄປເນາະ. ມັກໄປຂີ່ລົດ ເພາະວ່າຂີ່ລົດມາໄດ້ 30 ກວ່າປີແລ້ວນະ ລົດເດີດໄບນີ້. ມື້ນີ້ກໍ ແຕ່ວ່າຊິມາເວົ້າເຖິງລົດຮອນດ້າ 125 ຄັນນີ້ເດີ. ມັນຂີ່ຢູ່ທາງກາລາໂວນີ້ຕ້ອງໄດ້ຖ່າຍຕີນ. ອັນນີ້ຕີນຂອງມາແຕ່ແຟັກຕໍຣີ ມັນຢາກບໍ່ຄັກປານໃດ. ຖ້າເຮົາແລ່ນໄວບໍ່ຄັກປານໃດ. ແລ່ນໄດ້ຢູ່ສະປີດ 20 25 ຊີ້ນະ. ຢ່າ ມັນເປັນໝາກຫີນໃຫຍ່ຫີນນ້ອຍເນາະ. ມັນບໍ່ຄ່ອຍຄັກປານໃດ ເພາະວ່າເຮົາກໍລະມັດລະວັງເນາະ ຄົນແກ່ແລ້ວເນາະ. ເພາະວ່າມັນຟ້ຽວຢູ່ໃນຕີນໃນມືເຮົາ ມັນກໍເຂົ້າແຖວນີ້ກໍຍາກໄດ໋ ບໍ່ໄດ້ໄດ໋ ເຂົ້າແຖວນີ້ ລົດ 125 ຄັນນີ້ ຂອງຮອນດ້ານີ້ເຂົ້າແຖວບໍ່ໄດ້ເດີ. ຢ່າໄປເຂົ້າແຖວ ມັນບໍ່ໄປດອກ ມັນຂຶ້ນບໍ່ໄດ້ດອກ. ຄັນເຂົ້າແຖວງ່າຍໆນີ້ໄດ້ຢູ່. ມັນໄປແຕ່ຕາມຖະໜົນໃຫຍ່ນີ້ໂອເຄ ແຕ່ວ່າຂ້ອຍຢາກມາແທັດເບິ່ງ ຕາມກາລາໂວເບິ່ງວ່າມັນຊິໂອເຄບໍ່. ເພາະວ່າເຮົາຫຼຽວເບິ່ງປະເທດລາວເນາະ ມັນມີແຕ່ທາງກາລາໂວແບບນີ້ຫັ້ນນະ. ເຂົາເຈົ້າລົດທຳມະດາ ເຂົາເຈົ້າ 110 120 ເຂົາເຈົ້າກໍຍັງໄປໄດ້ຫັ້ນນະ. ແຕ່ບັດນີ້ລົດເຮົານີ້ ຕີນມັນກະມີຫ່າງໜ້ອຍໜຶ່ງ ແຕ່ວ່າເຮົາຊິໄປໄດ້ບໍ່? ແຕ່ວ່າໄປໄດ້ ແຕ່ວ່າບໍ່ຕ້ອງແລ່ນໄວ. ທີ່ຈິງນີ້ ແລ່ນແບບທີ່ວ່າຢູ່ທາງແຜ່ນໂລດຫັ້ນມັນດີກວ່າ. ແຕ່ມັນຄັກໄດ໋ນີ້ ຂີ່ຕາມແຖວນີ້ ມັນມີຕາມແຖວຢູ່ໃນປ່າໃນພູ. ເພາະວ່າຂ້ອຍມື້ນີ້ເອົາລົດມາສາມຄັນ ມາທົດລອງເບິ່ງວ່າຄັນໃດມັນຊິໄດ້ເລື່ອງ. ແຕ່ວ່າຄັນລູກຊາຍນີ້ມັນໄດ້ເລື່ອງ ແຕ່ວ່າຄັນຂອງຂ້ອຍທາງເດີດໄບແທ້ຫັ້ນ ມັນກໍຢູ່ບ້ານພຸ້ນ ທາງຈັກ 300 ຊີຊີເນາະ ພວກກາວາຊາກິເນາະ ຄັນໃຫຍ່ໂຕນັ້ນ ຢາກຂີ່ຄັກ. ແຕ່ວ່າຢາກເອົາຄັນນ້ອຍມາທົດລອງເບິ່ງຫັ້ນນະ. ມັນມີລົດຈີນຄັນໜຶ່ງ ຊິເອົາມານຳນີ້ 125 ແຮງ ລົດຈີນກໍແຮງ ແຕ່ວ່າບໍ່ສົມ ຊິເວົ້າຕາມອອນລາຍນີ້ລະ ຊິບອກມັນໄວ້ເພື່ອຄົນລາວ. ຖ້າວ່າແມ່ນໃຜຊື້ລົດຈີນນີ້ນະ ຊິເອົາລົດເດີດໄບຂອງຈີນເນາະ ບໍ່ຕ້ອງຊື້ກໍຢ່າດອກ ຊິເປັນຄັນນ້ອຍຄັນໃຫຍ່ກໍຊ່າງ ບໍ່ຕ້ອງ ມັນຂີ່ບໍ່ນິ້ມໃດ໋ ຂີ່ບໍ່ນິ້ມ. ເຈຍມັນ ຕອນເຮົາເຈົ້າເຂົ້າເຈຍ ຂີ່ຢູ່ທາງ ອັນທາງນ້ອຍໆນີ້ນະ ທາງນ້ອຍໆ ວາໜຶ່ງບໍ່ ຊອກໜຶ່ງນີ້ນະ ທາງຢູ່ໃນປ່າໃນພູ ທາງຂຶ້ນໝາກຫີນບໍ່ ຂຶ້ນອັນຮາກຕົ້ນໄມ້ນີ້ນະ ເຈົ້າຊິໂດດຂຶ້ນຮາກຕົ້ນໄມ້ນີ້ນະ ມັນຄລັດມັນກັບ ນັ້ນມັນບໍ່ comfortable ນະ ກັບຄວາມຈຽວ ມັນບໍ່ comfortable ມັນໄປບໍ່ smooth ບາງທີເຈົ້າຊິ ມັນຈັກຊິຄິດວ່າຈັ່ງໃດດອກ ຄັນກະເຮົາເລັ່ງຊິມັນກະປີ້ນຄືນ ເຮົາໂດດນີ້ມັນປີ້ນກັບຫຼັງຫັ້ນນະ ມັນເປັນຈັ່ງໃດ ຫັ້ນນະ ມັນບໍ່ຄືລົດຍີ່ປຸ່ນ. ທີ່ຈິງນີ້ໃຫ້ແນະນຳວ່າຂີ່ລົດຍີ່ປຸ່ນຄັກກວ່ານີ້. ແຖວນີ້ມີບ່ອນຍິງປືນເດ້ ຄົນຍິງປືນ ໂອ້ ຫຼາຍນີ້ ຢູ່ຕໍ່ໜ້ານີ້ ຢູ່ຕໍ່ໜ້ານີ້ ບ່ອນແບ່ນປືນນີ້ນະ ຢູ່ບ່ອນພາກມໍເຕີໄຊ ແຖວໆນີ້ລະ. ຂີ່ເຂົ້າໄປໃນປ່າພຸ້ນ ເຮົາກໍເຫັນບ່ອນຄົນເຂົາເຈົ້ານອນ ເອົາລົດໄປຈອດນອນເປັນ 20 30 40 ຄັນ ນອນຢູ່ແຄມ ຍ້າຍກັນໄປ ທົ່ວໝົດລະ ຢູ່ແຖວນີ້ເນາະ. ກໍຄັກວ່າຢູ່ໃນຂີ່ໄປປະມານ ຫ້ວຍ ຢາກວ່າໃສ່ນ້ຳມັນສອງຖັງນີ້ ຢາກວ່າເປັນ 100 ໄມພຸ້ນໃດ໋. ແຕ່ອັດແຕ່ເຊົ້າຈົນເຊົ້າ 5-6 ໂມງແລງກັບບ້ານເນາະ. ມັນເອົາແທ້ເລີຍໝໍ້ນີ້ ກໍໂອເຄ ເຈົ້າ ຄັນນີ້ໄດ້ໄປ ປະຢັດນ້ຳມັນດີເນາະ ຊິແລ່ນໄດ້ດີ ແຕ່ວ່າເຮົາກໍບໍ່ຕ້ອງແລ່ນໄວ ແລ່ນທຳມະດາເນາະ. ທາງເດີນລົດນີ້ ເທົ່າທີ່ວ່າເຮົາຄັນໂທ ໂອ້ ເຂົາທ່ຽວບໍ່ໄດ້ ລົດຄັນນີ້ເຂົາທ່ຽວບໍ່ໄດ້ ມັນໄດ້ ຄັນໂທ ຕຳໄປໝົດເລີຍ ແຮນເດີບາມັນໄດ້ ຕີນກໍຕີນແບບນີ້ບໍ່ໄດ້. ຄັນເຮົາຄັນໂທລົດໄດ້ ເຮົາກໍໄດ້ສ່ຳໃດ ເຮົາກໍແລ່ນໄດ້ສ່ຳນັ້ນວ່າເຖາະໄປ. ທີ່ຈິງນີ້ກໍຕ້ອງໃສ່ຕີນຫ່າງໆຂອງກຣາໂວໂລດຫັ້ນນະ ມັນຄ່ອຍຂີ່ຄັກ. ນີ້ ພາລູກຊາຍມັນໄປທ່ຽວຫຼິ້ນ ມັນກໍໃສ່ຕີນໃໝ່ໃຫ້ຂອງມັນແລ້ວ ມັນກໍເລີຍເອົາໄປທົດລອງເບິ່ງ ລອງຄັນນີ້ແລ້ວກໍຄ່ອຍເອົາທົດລອງຄັນອັນຂອງລົດຈີນ. ລົດຈີນນີ້ມັນເປັນລົດເດີນໄວ ແຕ່ວ່າເຈັບຄົນເນາະ ໜັກເຈັບຄົນ ມັນໂຊກມັນບໍ່ນິ້ມ suspension ມັນບໍ່ນິ້ມ ມັນບໍ່ມີອາມແບບທີ່ວ່າເປັນນິ້ມໆ ນະ ແຕ່ວ່າໂຊກທາງໜ້າມັນກໍບໍ່ນິ້ມດີ ລົດຈີນຫັ້ນນະ. ແຕ່ອັນນີ້ເປັນລົດຍີ່ປຸ່ນ ຂ້ອຍຂີ່ຢູ່ນີ້. ໂອ້ ຄັກ ເອົາລົດຄັນນັ້ນມາຍົກລໍ້ເນາະ ແລ້ວຄ່ອຍເອົາລົດຈີນຂີ່ຕໍ່. ໂອເຄ ຂ້ອຍລອງຂີ່ໄວລອງເບິ່ງ ລົ້ມເທື່ອໜຶ່ງ ອໍ ຈຸກ ໂອ້ຍ ຫົວເຂົ່າແຕກ ສົ້ງຂາດສອງຜືນ. ລົດຄັນນີ້ມັນປິ່ນກັບຄືນ. ບັກຫີນໜ່ວຍໃຫຍ່ ເຫັນບໍ່ ເຫັນບໍ່ນີ້ ບັກຫີນໜ່ວຍໃຫຍ່ນີ້ ເຈົ້າແລ່ນນີ້ ເຈົ້າແລ່ນຂຶ້ນພູສັ້ນໆ ໂຕສັ້ນໆນີ້ນະ. ໂຕສັ້ນໆ ມັນຢູ່ມີພັກໜຶ່ງ ໂຕບັກຫີນໃຫຍ່ແບບນີ້ລະ ມັນປິ່ນກັບຄືນເລີຍ ລົ້ມແຂນ. ນີ້ໆ ທາງແຍກຕົວເທິງຫັ້ນລະ. ແລ້ວແມ່ນຕົວນີ້ບໍ່? ແລ້ວແມ່ນຕົວອື່ນ. ມັນບັກຫີນໜ່ວຍໃຫຍ່ເນາະ ຕ້ອງໃຊ້ຕີນກຣາໂວ ໃຊ້ຕີນນັ້ນອອຟໂຣດ ແບບທີ່ວ່າຂອງມໍເຕີໄຊ ພວກເດີນໄວກ່ອນ ຕ້ອງໃຊ້ຕີນຫ່າງແບບນັ້ນໃສ່. ຕົວນີ້ມັນກໍອອຟໂຣດໄດ້ຢູ່ ແຕ່ວ່າແບບມັນຍັງຂີ່ຢູ່ ມັນຈະໄປ ມັນມາແຕ່ແຟັກຕໍຣີ ມັນຄ່ອຍບໍ່ຄັກປານໃດ ມັນຕ້ອງໄດ້ຖ່າຍອອກໄປໝົດ. ອັນນີ້ຂ້ອຍເອົາມາທົດລອງເບິ່ງວ່າມັນຊິແລ່ນໄດ້ດີຫຼືບໍ່ນະ. ແຕ່ວ່າມັນກໍໂອເຄເດີ ລົດຍີ່ປຸ່ນ ທຸກຄັນລົດຍີ່ປຸ່ນຂີ່ໂອເຄ ບໍ່ວ່າຍີ່ຫໍ້ໃດ ຂີ່ດີ ດີທຸກຄັນເລີຍ. ຂ້ອຍຂີ່ມານີ້ ຮອນດ້າ ຢາມາຮາ ກາວາຊາກິ ຊູຊູກິ ແຕ່ວ່າຂ້ອຍມີ ດຽວນີ້ມັນມີ ພັກໄວ້ຕົວນີ້ນະ ເດີນໄວນີ້ມັນ ຂ້ອຍໃຊ້ກາວາຊາກິ ແຕ່ກີ້ຂ້ອຍໃຊ້ແຕ່ຮອນດ້າ ຮອນດ້ານີ້ກໍຂີ່ຄັກແທ້ໆ. ໂອ້ ຂອງຂີ້ຕົວນີ້ນະ ລົດຄັນນີ້ມັນຈະຂຶ້ນໄດ້ຢູ່ ແຕ່ວ່າຊິໄປຈ້ອມບໍ່ໄດ້ເດີ ຈ້ອມບໍ່ໄດ້. ມັນຫີນໃຫຍ່ໂພດນີ້ ມັນເຮັດໃຫ້ເຈົ້າລົ້ມ. ສະນັ້ນແລ້ວວ່າເຮົາຕ້ອງລະມັດລະວັງໃນການຂີ່ ຕ້ອງລະມັດລະວັງແທ້ໆ ຄັນຊັ້ນແມ່ນລົ້ມເລີຍ. ກ້າຂີ່ບໍ່? ບໍ່ໄດ້ເດ້ ລົ້ມ. ເອົາ ເອົາຄັນນັ້ນມາ ໄປຂີ່ເລາະເບິ່ງວ່າ ເພື່ອວ່າຢາກຮູ້ຈັກວ່າຕົວໃດມັນຊິຄັກ ໄປທາງໃດມັນຄ່ອຍຊິຄັກ. ເພາະວ່າເຮົາ ຖ້າວ່າເຮົາໄປລອງເບິ່ງແລ້ວມັນໄດ້ໂອເຄ ມັນໄດ້ເລື່ອງແລ້ວ ເຮົາກະເອົາໄປທຣາເວລຫຼິ້ນ ຫັ້ນນະ ໄປຂີ່ໄປຫຼິ້ນພູຫຼິ້ນຜາໄປ ຖ່າຍຕີນໃໝ່ເນາະ. Thank you for you watching my video. ຖ້າເບິ່ງຄລິບຕໍ່ໄປ. ໂອເຄ ບາຍບາຍ.